ໄປ ມາ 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 ຊິດຣາມາກັນເດ້ພີ່ນ້ອງເອີຍ. ຈັກໜ່ອຍວ່າລຸງເຮີມເຫັນນ້ອງຄືບໍ່ເຂັນຊ່ອຍນ້ອງ ບໍ່ມີຄົນຈັບກ້ອງ ຈັກຊິໃຫ້ຜູ້ໃດຈັບ. ໂອ້ ນີ້ ໃຊ່ເລີຍຄັບ ໃຊ່ເລີຍ. ໄປ ມາ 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 ມີເຫື່ອມີແຮງຢູ່ດອກ ເບິ່ງໜ້າຕາກໍຮູ້ແລ້ວລະວ່າມີແຮງແທ້ແຫຼະມື້ນີ້ນະ ເບິ່ງຄັກແລ້ວເນາະ. ທາງນ້ອງມອມເພິ່ນວ່າກຳລັງເກັບພາດມອມວ່າຊັ້ນວ່າ ເພິ່ນໜ້າຈະຄຸຍກັນຢູ່ລະມັ້ງບໍ່? ຄຸຍກັນຢູ່ບໍ່? ໄດ້ລົມກັນບໍ່? ລົມຢູ່. ໂດຍ ໂດຍ ໂດຍ. ຮູ້ຈັກກັບອ້າຍເພິ່ນແຕ່ເຫິງແລ້ວບໍ່ນາງ? ຫາກະໄດ້ຮູ້ຈັກສອງສາມມື້ຫຼັງໆກ່ອນ. ຫາແຕ່ຮູ້ຈັກ ເພິ່ງຮູ້ຈັກກັນ. ແມ່ນ. ໂດຍ ໂດຍ ໂດຍ. ເອົາ ອ້າຍກັບເພິ່ນເປັນຄົນລາວເຮົານີ້ແຫຼະພີ່ນ້ອງເອີຍ ແຕ່ເພິ່ນບໍ່ໄດ້ບອກຊື່ສຽງຮຽງນາມ ບໍ່ໄດ້ບອກບ້ານຢູ່ໃສເນາະ ເພິ່ນວ່າເພິ່ນບໍ່ປະສົງອອກນາມ ເວົ້າງ່າຍຊະ ມີແຕ່ວ່າອ້າຍໃຫຍ່ໃຈດີຢູ່ທາງຕ່າງປະເທດ ເພິ່ນອາດຊິເຫັນຜູ້ສາວສ່ຳນ້ອຍດຸໝັ່ນຂະຫຍັນຂາຍບັກແຕງບໍ່ຈັກ ວ່າ ຍິ້ມ ຍິ້ມແລ້ວ. ໂດຍ ນີ້ແຫຼະເນາະ ອັນນີ້ກໍເປັນເງິນທາງອ້າຍໃຫຍ່ໃຈດີເພິ່ນ ລຸງນັບຮຽບຮ້ອຍແລ້ວເດີນາງເດີ. ໂດຍ. ທີ່ຈິງນີ້ມັນ 3 ລ້ານກັບ 120,000 ກີບ ເພາະວ່າ 100 ດອນລາຕອນນີ້ມັນໄດ້ຢູ່ 2 ລ້ານກັບ 80,000 ກີບ ພີ່ນ້ອງເອີຍ 100 ດອນຕອນນີ້ເນາະ. ເງິນກະຊ່ວງນີ້ກະບໍ່ຮູ້ວ່າ ໜ້າຈະລົງຫັ້ນແຫຼະ ຄັນມັນບໍ່ລົງມັນກໍຕ້ອງໄດ້ຫຼາຍກວ່ານີ້ ແຕ່ເກົ່າມັນ 100 ໜຶ່ງນີ້ມັນໄດ້ຢູ່ 2 ລ້ານກັບ 1 ແສນ ບາງເທື່ອກໍ 2 ລ້ານກັບ 150,000 ແຕ່ດຽວນີ້ 2 ລ້ານກັບ 80,000 ກີບ ອັນນີ້ມັນ 150 ດອນກໍຕົກຢູ່ 3 ລ້ານກັບ 120,000 ກີບ ເພິ່ນຫັກຄ່າທຳນຽມໄປ 20,000 ກີບ ກໍເຫຼືອ 3 ລ້ານ 1 ແສນເນາະ. ໂດຍ ມີແຕ່ວ່າລຸງຊິມອບໃຫ້ເລີຍ ຢ້ານວ່າເສຍເວລາ ຢ້ານນ້ອງເພິ່ນອາດຊິໄປທາງອື່ນ ບໍ່ໄດ້ໄປໃສບໍ່? ບໍ່. ອາບນ້ຳອາບໃນແນ່ນ້ອງເນາະ. ແມ່ນ. ເຫື່ອແຕກເຫື່ອແຕນ ພີ່ນ້ອງເອີຍ ຂົນບັກແຕງ ແຕ່ລະມື້ຂົນເຂົ້າຂົນອອກຊີ້ບໍ່ນາງ? ແມ່ນ. ໂດຍ ໂດຍ ເອົາ ຂອບໃຈເດີ. ໂດຍ. ໂທ້ ຄ່ຳມືດແລ້ວກໍຍັງບໍ່ເກັບຢູ່ເນາະ. ເອົາ ສະບາຍດີ. ສະບາຍດີ. ໂດຍ ບໍ່ເກັບບໍ່ນາງ? ຈັກໜ້ອຍ ຈັກໂມງເກັບນີ້ນະ? ບໍ່ ຂາຍດີຢູ່ບໍ່ເຮີ້ຍ? ດີຢູ່ ກໍຍັງມື້ດີມື້ບໍ່ດີນີ້ແຫຼະ. ມື້ດີມື້ບໍ່ດີ. ແມ່ນ ແລ້ວສະພັດ ໂດຍ ແປັບໜຶ່ງເດີ. ໂອ້ຍ ເອົາ ໜິບໃນໄມ້ນີ້ ຫວານຄືເກົ່າຄືເດີມຢູ່ບໍ່ລະ? ແມ່ນ. ຫວານຄືເກົ່າ ໃຊ້ຊີມຢູ່ຫະ? ໄດ້ຢູ່ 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 ໄດ້ຢູ່. ອັນນີ້ໄວ້ໃຫ້ຊີມບໍ່? ແມ່ນ. ຜູ້ສາວນ້ອຍ ພີ່ນ້ອງເອີຍ ກຳລັງອັນວ່າຊິເກັບຮ້ານ. ປົກກະຕິເກັບຈັກໂມງນ້ອງລະ? 6 ໂມງເຄິ່ງ ບາງມື້ກໍເກັບແຕ່ 5 ໂມງກໍມີ. 5 ໂມງກໍມີ. ແມ່ນ. ໂອ້ ໂດຍ ໂດຍ ຂອບໃຈເດີນາງເດີ. ຫວານອີ່ຫຼີນີ້. ຫວານເຖິງໃຈ. ຫວານເຖິງໃຈ. ລະຫວ່າງໝາກແຕງນີ້ກັບໝອມນີ້ ໂຕໃດຫວານກວ່າກັນເຮີ້ຍ? ເຮົາວ່າຊິຄືເຮົາເນາະ. ສູ້ເຈົ້າບໍ່ໄດ້. ແມ່ນ ສູ້ເຮົາບໍ່ໄດ້ດອກ. ຕາຍ ຜູ້ບ່າວອັນຫວຽດ ຜູ້ບ່າວແກ້ວຂີ່ລົດຜ່ານນີ້ ໃຈລະລາຍ. ແຊບ. ຄ່ຳມືດແລ້ວກໍບໍ່ໄດ້ຄິດຈະເກັບ ຈະເກັບໄປເນາະ. ເພິ່ນຈ້າງໄປໄວ້ນາງ ຂໍອະນຸຍາດຖາມແດ່. ເພິ່ນຈ້າງເປັນມື້. ມື້ເທົ່າໃດ? ມື້ລະແສນ. ເອົາ ເພິ່ນຈ້າງມື້ລະແສນ. ແມ່ນ ມື້ລະແສນກີບ. ມື້ລະແສນກີບ ມື້ລະແສນເນາະ. ແມ່ນ. ມື້ໃດເຮົາຂາດກໍບໍ່ໄດ້ເງິນ. ແມ່ນ. ເດືອນໜຶ່ງຂາດຈັກມື້ນະ? ບໍ່ໄດ້ຂາດເລີຍ ປະມານ ເຮັດຕະຫຼອດເລີຍ. ແມ່ນ. ໂອ້ ກໍຖືວ່າເປັນຄົນດຸຢູ່ເດ້ນີ້ເນາະ ເປັນຄົນດຸຜູ້ໜຶ່ງໃນຊັ້ນເນາະ. ເປັນຕາສະໜັບສະໜູນຢູ່ພີ່ນ້ອງເອີຍ ຄົນດຸແບບນີ້ນະ. ໝາກກ້ຽງໂລເທົ່າໃດນ້ອຍ? ໂລ 30 ພັນອ້າຍ. ໂອ້ ອັນນີ້ໂລ 30 ພັນບໍ່? ແມ່ນ. ຫວານຢູ່ບໍ່ເຮີ້ຍ? ຫວານເອີຍ ເວົ້າເນາະ. ມີຫຍັງຕ້ອງມີເອີຍດ້ວຍ? ຫວານຊື່ບໍ່ໄດ້ບໍ່? ຫວານຈັ່ງຊີ້ນະ. ອັນນີ້ຫວານເອີຍ ຄືຢາກຮ້າຍກັນນີ້ເນາະ. ຂະມັງນັ້ນເອງນະ. ຫວານ ຫວານເອີຍ. ເວົ້າຕິດປາກຕິດຄຳແລ້ວມັນເຄີຍ. ໂດຍໆ ອັນນີ້ນີ້ເພິ່ນຮັບມາແຕ່ບ້ານຫ້ວຍ. ແມ່ນ. ເພິ່ນເປັນຄົນບ້ານຫ້ວຍວ່ານັ້ນນີ້ ເປັນຄົນໃສ? ແມ່ນ. ເອື້ອຍເປັນຄົນບ້ານຫ້ວຍ ເອື້ອຍເພິ່ນ. ອໍ ແມ່ຍິງນີ້ລາວເປັນຄົນບ້ານຫ້ວຍ. ແມ່ນ. ບ້ານຊອກບ້ານຫ້ວຍນີ້ເນາະ. ແມ່ນ. ຜົວລາວເປັນຄົນຢູ່ຊາຍແດນບໍ່? ແມ່ນ. ອັນນີ້ບໍ່ເຮືອນເພິ່ນນະ? ແມ່ນ. ອັນນີ້ເລີນເພິ່ນເບິດເລີຍບໍ່ນາງນີ້ນະ? ແມ່ນ. ໝໍ້ແບ່ງນີ້ ໝໍ້ແບ່ງລາວເອງບໍ່ ຫຼືໝໍ້ແບ່ງໃຜ? ບໍ່ແມ່ນ ໝໍ້ແບ່ງເຂົາ. ແມ່ນ. ສົມມຸດວ່າຄືລຸງຊິຕໍ່ນີ້ໄປຮອດເຮືອນຂອງມີນີ້ ມາຂໍນຳເພິ່ນໄດ້ບໍ່ວະ? ເຮົາກໍບໍ່ຮູ້ຄືກັນ ບໍ່ໄດ້ແນ່ໃຈ. ບໍ່ໝັ້ນໃຈວ່າເພິ່ນຊິໃຫ້ຕໍ່ບໍ່ເນາະ. ແມ່ນ ເນາະ ຄັນວ່າເຮົາ ເຮົາກໍບໍ່ຮູ້ຄືກັນ. ຄັນວ່າເຮົານັ້ນ ເພິ່ນອາດຈະໃຫ້ຕໍ່ຢູ່ ແມ່ນບໍ່ລະ? ລຸງຄິດວ່າເພິ່ນອາດຈະໃຫ້ຕໍ່. ເລີກແລ້ວຂີ່ລົດເມືອ? ຍັງ. ກິນເຂົ້າຢູ່ນີ້ກ່ອນບໍ່ ຫຼືວ່າແນວໃດ? ບາງມື້ກໍກິນ ບາງມື້ກໍບໍ່ກິນ ບາງມື້ກໍເມືອເລີຍ. ບາງມື້ກໍເມືອເລີຍ ແຕ່ສ່ວນຫຼາຍກໍເມືອຢູ່ເຮືອນພຸ້ນແຫຼະເນາະ. ແມ່ນ. ໂດຍ ໂດຍ. ຖົງໜຶ່ງນີ້ຄືຖົງລະຈັກໂລນາງນີ້? 10 ໂລ. ຖົງລະ 10 ໂລ. ແມ່ນ. ມີບໍ່ເອີຍ ແບບວ່າຄົນເພິ່ນມາຊື້ແບບເໝົາເອົາເປັນຖົງເລີຍນີ້ມີບໍ່? ມີ. ມີຄືກັນ. ສ່ວນຫຼາຍຫວຽດມີຫຼາຍເດ້. ສ່ວນຫຼາຍຈະເປັນຫວຽດເນາະ. ແມ່ນ. ໝາກແຕງນີ້ ສ່ວນຫຼາຍຊິຫວານພີ່ນ້ອງເອີຍ ໝາກແຕງອັນບ້ານຫ້ວຍນີ້ ເພາະວ່າໃນແຂວງສະຫວັນນະເຂດ ຖ້າຈຳບໍ່ຜິດນີ້ນະ ມັນປູກໄດ້ຢູ່ສອງໝ່ອງນະ ເມືອງພີນນີ້ ແລ້ວກະຢູ່ບ້ານຫ້ວຍ. ມັນມີແບບສອງ ມັນມີຢູ່ສອງແບບ ແບບໜຶ່ງມີອັນນັ້ນ ມີໃຈມັນຢູ່ອັນນັ້ນສີຂຽວ. ອໍ ມີເນື້ອຂ້າງໃນນະສີຂຽວ. ແມ່ນ. ອີກແບບໜຶ່ງນະຄື ສີເຫຼືອງ. ສີເຫຼືອງ. ແມ່ນ. ລະຫວ່າງເຫຼືອງກັບຂຽວ ໂຕໃດແຊບໜ້ອຍ? ເຫຼືອງ. ເຫຼືອງແຊບກວ່າ. ແມ່ນ. ຂຽວກໍຊິຫອມກວ່າ ແຕ່ບໍ່ຫວານປານໃດ. ແມ່ນ ມັນຈະຈືດໆ ໄດ້ໜ້ອຍໜຶ່ງ. ແມ່ນ ເພາະວ່າເປັນຫຍັງຈັ່ງຮູ້ ເພາະວ່າລຸງ ກິນມາແລ້ວ ກິນຕະຫຼອດພີ່ນ້ອງເອີຍເນາະ ເພາະວ່າຢູ່ບ້ານຊອກບ້ານຫ້ວຍ ມັນບໍ່ໄດ້ໄກກັບບ້ານລຸງປານໃດ. ອັນນີ້ດິນເພິ່ນເບິດເລີຍບໍ່ເຮີ້ຍ? ຈັກແລ້ວ ເຮົາກໍບໍ່ແນ່ໃຈຄືກັນ. ບໍ່ໄດ້ຖາມເພິ່ນບໍ່? ແມ່ນ ບໍ່ໄດ້ຖາມ. ເນາະ ວ່າມາຢູ່ແຖວບ້ານມ່ອມນີ້ກໍເປັນຕາຢູ່ເດ້ມ່ອມເນາະ. ມາຢູ່ນຳແດ່ເດີ. ຮະ? FC ກໍໄດ້. ຢາກໃຫ້ FC ມາຢູ່ນຳຢູ່ບໍ່? ແມ່ນ. ມີຢູ່ບໍ່ຜູ້ບ່າວ ຜູ້ຢູ່ເປັນ FC ໂທມາຫຼິ້ນນຳມີຢູ່ບໍ່? ມີຢູ່ ມີຢູ່. ມີບໍ່? ສະເໜ່ແຮງເນາະ ຫວ່ານຜູ້ນັ້ນຫວ່ານຜູ້ນີ້ເວີຍ. ຄັນແຫ່ກໍຄືຊິໄດ້ລາງຢູ່ດອກພີ່ນ້ອງເອີຍ. ຫວ່ານແຊ່ໄວ້ ຫວ່ານແຊ່ໄວ້ ບໍ່ຈັກອັນນີ້ບໍ່? ຢາກຄ່ຳແລ້ວ ປິດຮ້ານກ່ອນເດີ ບາດໜຶ່ງ. ຮະ? ໄປເກັບເລີຍ ໄປ ໄປເກັບ ເກັບ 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 ໄປລະ ໄປ ຫາເອົາລໍ້ກ່ອນ ຫູຊິລໍ້ໄດ້. ໄປເບິ່ງວິທີເກັບໝາກແຕງເພິ່ນກ່ອນພີ່ນ້ອງເນາະ. ມາຖ່າຍບັນຍາກາດຊ່ວງແລງໆເລີຍ. ນ້ອງເພິ່ນນັ້ນກຳລັງອັນເກັບໝາກແຕງ. ໂອ້ ຜູ້ສາວສ່ຳນ້ອຍ ບ້ານ ໜອງແດງ ໜອງແດງ ພີ່ນ້ອງເນາະ. ຈຸດໆ ໂດຍ ເກີດ ນ້ຳໜັກເທົ່າໃດນາງໂຕ? 54 ໂລ. 54 ໂລ. ແມ່ນ. ໂອ້ ຖືວ່າຄົນມີເນື້ອມີໜັງເຕີບໄດ໋ພີ່ນ້ອງເອີຍ. ໂດຍ ຄັນວ່າຜູ້ບ່າວມາຂໍນີ້ ຄັນຕິດເປັນກິໂລນີ້ ກໍຄືຊິໄດ້ຫຼາຍລ້ານເຕີບຢູ່ພີ່ນ້ອງເນາະ. ຄັນໄລ່ເປັນໂລນີ້ບໍ່? ຄັນໄລ່ເປັນໂລນີ້ ໂລລະລ້ານນີ້ ກໍໄດ້ປະມານ 50 ປາຍລ້ານພີ່ນ້ອງເອີຍ. 54 ລ້ານນະຈ້າ. 54 ລ້ານ. ຄັນມີທອງນຳອີກແຮງໜັກເນາະ. ເອີຍ ເວົ້າ ທອງກໍກິໂລລະບາດ 54 ບາດ. ຊາດນີ້ບໍ່ໄດ້ເລີຍຜົວນະ. ຍິ້ມເລີຍ. ບໍ່ວ່າໄປຫຼາຍປານນີ້ໄດ້ບໍ່ນະ? ແມ່ນ. ຢູ່ໄດ້ບໍ່ເຮີ້ຍ? ໄດ້ຢູ່ ໄດ້ຢູ່. ໄປໆໆ ມາ ຊິນແຫຼະ ມັນຊິນແຫຼະ. ແມ່ນ. ມັນຊິນແລ້ວວ່າຊັ້ນວ່າ. ເອົາ ເຈົ້າຂອງເພິ່ນບໍ່ຢູ່ບໍ່ນາງ? ແມ່ນ ເພິ່ນບໍ່ຢູ່ ເພິ່ນໄປຍາມແຫຼະ. ຮະ? ຍາມຢູ່ຊາຍແດນແຫຼະ ເພິ່ນເປັນແພດ. ອໍ ເອື້ອຍເພິ່ນເປັນແພດບໍ່? ແມ່ນ. ໂດຍ ໂດຍ. ລາວໄປສຸກສາລາບໍ່ນ້ອຍ? ແມ່ນ. ໂອ້ ເອົາ ພີ່ນ້ອງເນາະ ຮອດຍາມມື້ແລງນີ້ຂົນມານີ້ເນາະ. ແມ່ນ. ຜົວກໍເປັນແພດ ເມຍກໍເປັນແພດບໍ່ເຮີ້ຍ? ບໍ່ ຜົວເພິ່ນບໍ່ໄດ້ເປັນ. ຮະ? ບໍ່ ມີແຕ່ເມຍລາວເປັນ. ເມຍລາວເປັນແພດ. ແມ່ນ. ໂອ້ ເຕີ ເບິ່ງທ່າກັບລົດເຂົາກໍບໍ່ກ້າເອົາເຈົ້າເປັນເມຍແລ້ວນາງເອີຍ ຍົກລໍ້ກ້າມບັກໃຫຍ່ບັກໃຫຍ່ໜຶ່ງ. ລອງດູເນາະ ລົດ ບໍ່ແມ່ນຊິແວ່ຊື້ໝາກແຄນຕາລູບນຳບໍ່ຈັກອັນນີ້ນະ. ບໍ່ວ່າ. ເພິ່ນຈ້າງເປັນມື້ ມື້ລະ 100,000 ກີບ ຫຼືວ່າມື້ລະ 100 ປາຍບາດ ພີ່ນ້ອງເອີຍ. ກໍບໍ່ໄດ້ໜັກໜາປານໃດດອກ ກໍເຜົາແລ້ວກໍຂາຍເນາະ ໝ່ອມເນາະ. ແມ່ນ. ສະແດງວ່າຢ່າເຮັດອັນວ່າຊິງຕົກໃຫ້ເພິ່ນເລື້ອຍຫຼາຍໄດ໋ ຂາດທຶນນີ້ເລີຍກໍຢູ່ ມີແຕ່ບາດໃດກໍແຖມໃຫ້ຜູ້ບ່າວຫວຽດ ບາດໃດກໍແຖມໃຫ້ຜູ້ບ່າວຫວຽດກໍຢູ່ ບໍ່ເຫຼືອເລີຍເຮີ້ຍ. ຮອດເວລາເກັບກໍເກັບເນາະນາງເນາະ. ແມ່ນ. ໂດຍ ພີ່ນ້ອງເອີຍເນາະ ສູ້ໄປແຫຼະຊີວິດຄົນເຮົາ. ເຊົາແລ້ວພີ່ນ້ອງເອີຍ ເລີ່ມຫອບແລ້ວ ເລີ່ມຫອບແລ້ວ ສາມສີ່ຮອບນີ້ກໍເອົາແລ້ວ ຈັກໜ້ອຍຄໍຕົກເຕເຊໄດ້ຈັກໜ້ອຍນີ້ກໍໄດ້. ຂາຍແຄນຕາລູບ ຂາຍໝາກສົ້ມ. ເພິ່ນເກັບໃສ່ລັງຕົວນີ້. ມັນຢາກມືດແດ່ເດີພີ່ນ້ອງເນາະ ມັນຊ່ວງແລງໆ ມາພໍ້ຜູ້ສາວສ່ຳນ້ອຍກຳລັງເກັບຮ້ານ ພໍດີວ່າມີວຽກກັບນ້ອງເພິ່ນພີ່ນ້ອງເອີຍເນາະ ນັດກັນໄວ້ແລ້ວວ່າຊິມາແຕ່ເວັນ ບັດແບັດໂທລະສັບຈັກຊິໄດ້ບໍ່ໄດ້ ຫາມືດຈະຄືຢູ່ນີ້ນະ. ພໍດີວ່າເພິ່ນມາເຊີໄພນ້ອງເພິ່ນ ມີແນວເຊີໄພໄດ໋ມື້ນີ້ໄດ໋ພີ່ນ້ອງເອີຍເນາະ. ບໍ່ນາ ເຫັນໜ້າລຸງມາແລ້ວຍິ້ມໃສ່ເປີ້ເປີ້ຢູ່ ອາລົມດີເນາະ ອາລົມດີຂະໜາດເລີຍ ຄົນອາລົມດີ ມື້ນີ້ນະ ບໍ່ຕິດອກ ຄົນອາລົມດີນະ. ແບບນີ້ຈະໄດ້ມາບໍ່? ແບບນີ້ຈະໄດ້ມາແລ້ວ. ແມ່ນບໍ່ເນາະ? ຄັນອາລົມບໍ່ດີໆ ບໍ່ມີລູກຄ້າເດີຈ້າ. ແມ່ນບໍ່ເອີຍ? ຄັນອາລົມບໍ່ດີ ບໍ່ມີລູກຄ້າເນາະ. ແມ່ນ. ໝ່ອມ ຖາມອີ່ຫຼີ ແບບຖາມຕໍ່ໜ້າກ້ອງນະ ມີແຟນຍັງ? ຍັງ. ຍັງບໍ່ມີ. ເອົ້າ ຜູ້ບ່າວເມືອງນອກເມືອງນາເດີ ພີ່ນ້ອງເດີ ຜູ້ໃດຢາກໄດ້ຜູ້ສາວສ່ຳນ້ອຍໄປເປັນລູກເປັນເມຍ ຕິດ ດຕໍ່ມາໂລດພີ່ນ້ອງເອີຍ ເນາະ ຕິດຕໍ່ມາເດີ ຕິດຕໍ່ມາເດີ. ເອົາຢູ່ບໍ່ເຮີ້ຍ ຖາມບໍ່ດີ ຄັນບໍ່ຕິດຕໍ່ເອົາບໍ່? ເອົາລະເນາະ. ບໍ່ຕົວະບໍ່ຕົ້ມເຂົາລະຫວາ? ບໍ່ຕົວະບໍ່? ບໍ່ກ້າໄປຕົວະ. ອາຍຸປະມານເທົ່າໃດ? ອາຍຸປະມານເທົ່າໃດ? ກ້ຽງບໍ່ ອາຍຸນີ້ວ່າອາຍຸເທົ່າໃດ? ອາຍຸເທົ່າໃດກໍໄດ້ ບໍ່ຕິອາຍຸ. ບໍ່ຕິອາຍຸ. ແມ່ນ. ເວົ້າແທ້. ແທ້. ຕົວຢູ່ນີ້ໄດ໋ນາງເອີຍ ບາບແທ້ໆໄດ໋ ຕົວະເຂົາເຈົ້າຫັ້ນເນາະ. ໄປ ດຽວມາເອົາໃໝ່. ບໍ່ໄປຕາມດອກ ຮອບນີ້ນະ ຂີ້ຄ້ານຍ່າງຫຼາຍເທື່ອ ຂີ້ຄ້ານຂ້າມທາງເນາະພີ່ນ້ອງເນາະ. ໝາກສົ້ມໝາກກ້ຽງເພິ່ນເນາະ ຖືວ່າແຕ່ລະມື້ນີ້ລາວກໍເອົາມາຫຼາຍເຕີບຢູ່ເນາະ ກິໂລລະ 30,000 ກີບວ່າຊັ້ນ. ໂອ້ ໝາກກ້ຽງເນາະ ບໍ່ຮູ້ເພິ່ນເອົາມາແຕ່ໃສ ເອົາມາແຕ່ຫວຽດ ຫຼືເອົາມາແຕ່ສະຫວັນບໍ່ນີ້ເນາະ. ທາງວ່າເຈົ້າຂອງຮ້ານເພິ່ນຈ້າງສະໝອນເພິ່ນມາຂາຍ. ໂອ້ຍ ມືດແລ້ວເນາະເຮີ້ຍ ບໍ່ເຫັນສັກໜ້າຄົນນີ້ ຄົນເດ້ຂາວບໍ່ຂາວ ບໍ່ເຫັນສັກໜ້າ. ມັນຄ່ຳເລີຍເດ້. ໂອ້ຍ ເອົາຫຍັງ ລືມຫຍັງກໍລືມໄດ້ ຢ່າລືມກະເປົາເງິນກັບໂຕະນັ້ນນະ ກະຕິກນົງກະຕິກນ້ຳຢ່າລືມນະ ລືມກະເປົາເງິນຫັ້ນຂາດທຶນພໍແຮງມື້ນີ້. ໄປ ມາ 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 ຈະດຣາມາກັນເດ້ພີ່ນ້ອງເອີຍ ຈັກໜ່ອຍວ່າລຸງເຮີມເຫັນນ້ອງຄືບໍ່ເຂັນຊ່ອຍນ້ອງ ບໍ່ມີຄົນຈັບກ້ອງ ຈັກຊິໃຫ້ຜູ້ໃດຈັບ. ໂອ້ ໂອ້ ຊ່ວຍໜ່ອຍ ຊ່ວຍໜ່ອຍ. ໄປ ມາ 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 ມີເຫື່ອມີແຮງຢູ່ດອກ ເບິ່ງໜ້າຕາກໍຮູ້ແລ້ວລະວ່າມີແຮງແທ້ແຫຼະມື້ນີ້ນະ ເບິ່ງຄັກແລ້ວເນາະ. ທາງນ້ອງມອມເພິ່ນວ່າກຳລັງເກັບຮ້ານ ທາງນີ້ກໍຕັ້ງຂາຍຄືກັນ ທາງນັ້ນກໍຕັ້ງຂາຍ. ເອົາ ເກັບໄປກ່ອນ ດຽວເກັບແລ້ວຈະມານັ່ງຢູ່ພີ້ເດີ ນັ່ງເດີ. ໂດຍ. ຂໍອະນຸຍາດວ່າ ອັນນີ້ກ່ອນພີ່ນ້ອງເອີຍ ຫາແນວສະໄພໃຫ້ນ້ອງເພິ່ນກ່ອນ. ບໍ່ເມື່ອຍປານໃດດອກ ລຸງຄິດວ່າມື້ນີ້ໄດ໋ ເບິ່ງຄົນນີ້ ແລ່ນຫຼົບໜ້າວົນຫຼັງຢູ່. ເອົາ ມາເພິ່ນເນາະ. ເນາະ ກຳລັງວ່າປິດຮ້ານ ເພາະວ່າເຈົ້າຂອງເພິ່ນບໍ່ຢູ່ ຕ້ອງປິດຮ້ານຮຽບຮ້ອຍກ່ອນຊິກັບບ້ານກັບຊ່ອງ. ລັອກເຮືອນລັອກຊານຮຽບຮ້ອຍເນາະພີ່ເນາະ. ມີແຕ່ວ່າຊິມານັ່ງຖ້ານ້ອງເພິ່ນນີ້ແຫຼະ ກໍໄດ້ເນາະ. ໂອ້ ຄ່ຳມືດຕິດຕາເລີຍເນາະ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະພີ່ເນາະ ລະຫວ່າງໃນ ແລະ ກໍຕ່າງປະເທດ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ. ພໍດີວ່າມີທາງອ້າຍໃຫຍ່ໃຈດີເຮົາເນາະພີ່ນ້ອງ ເພິ່ນຢາກໃຫ້ລຸງມາເປັນສະພານບຸນໃຫ້ວ່າຊັ້ນເນາະ. ເພິ່ນເຫັນທາງຄລິບລຸງຖ່າຍໄປມື້ນັ້ນກັບບ່າວຕຽງ ແລ້ວກໍເພິ່ນອາດຊິຖືກຊະຕາກັບນ້ອງ ຫຼືວ່າເພິ່ນອາດຊິໄດ້ລົມໄດ້ເວົ້າກັນແລ້ວບໍ່ຈັກ ກໍບໍ່ຮູ້ ແຕ່ວ່າ ເພາະສະນັ້ນເພິ່ນຢາກໃຫ້ລຸງມາເປັນສະພານບຸນ ມອບປັດໄຈ ພໍໄດ້ຊື້ຂອງຢູ່ຂອງກິນ ຊື້ສະບູຢາສີຟັນເນາະ. ອັນນັ້ນກໍເປັນຜູ້ສາວສ່ຳນ້ອຍແຫຼະ ຜູ້ສາວໃຫຍ່ເດ້ພີ່ນ້ອງເອີຍ. ປີນີ້ ແຕ່ກີ້ນະນ້ອຍຢູ່ ແຕ່ຊຸມື້ນີ້ໃຫຍ່ແລ້ວ ຊຸມື້ນີ້ນະ. ພຸ້ນ ລຶ້ງຕຶງຕັ້ງຢູ່ພຸ້ນ. ໂອ້ຍ ໄດ້ບໍ່ນໍ? ເອີຍ ຍາກອີ່ຫຼີບໍ່ເອີຍ. ຍາກບໍ່ນາງ? ແມ່ນ ແຕ່ລະເທື່ອອັດກໍໄດ້ນີ້ແຫຼະ. ມັນບໍ່ເຂົ້າບໍ່? ແມ່ນ. ໂອ້ຍເນາະ. ເກືອບບໍ່ໄດ້ພີ່ນ້ອງເອີຍ ອັດປະຕູກະ ແຕ່ຄົນລະຄົນເລີຍ ຂ້ອຍກໍໄດ້. ລືມຫຍັງບາດນີ້? ກໍໄດ້ ໄດ້. ໂອ້ຍເນາະ ຫຼົງໆລືມໆ ເພື່ອຊິແລ້ວ. ໂອ້ຍ ເຫື່ອມີບຢູ່ປານຜູ້ເຖົ້າເນາະ. ຄັນເຖົ້າສ່ຳລຸງກໍຍັງບໍ່ພໍເຫື່ອ. ໂດຍ ເອົາເນາະ ຄ່ຳມືດຕື່ນຕາແລ້ວພີ່ນ້ອງເອີຍ. ລຸງກໍມາແຕ່ຫາແຕ່ອັນກິນເຂົ້າກິນນ້ຳແລ້ວ ເຮືອນສາວກຸມີມື້ກີ້ນີ້ ພໍດີວ່າທາງອ້າຍໃຫຍ່ໃຈດີເພິ່ນຢາກໃຫ້ລຸງມາເຮັດຢູ່ແຕ່ງກິນຢູ່ຫັ້ນ ໃຫ້ລູກໃຫ້ຫຼານກິນວ່າຊັ້ນວ່າ. ກໍໄດ້ເຮັດແລ້ວ ບັດທີນີ້ບັດແບັດໂທລະສັບຍັງເຫຼືອຢູ່ 18 ເປີເຊັນ ມື້ກີ້ນີ້ວ່າຊິເມືອເລີຍແຫຼະ ນ້ອງເພິ່ນວ່າເອີ້ນໃສ່. ໂອ້ຍ ເອົາ ເຂົ້າມາຄັ້ງນີ້ມາກະແວະເຂົ້າມາຫາ ພໍດີເພິ່ນເກັບເຂົ້າເກັບຂອງພໍດີເລີຍ. ມີແຕ່ວ່າພໍດີວ່າທາງອ້າຍໃຫຍ່ໃຈດີເພິ່ນຝາກເງິນມາເນາະ ເພິ່ນເນາະ ໃຫ້ລຸງເປັນສະພານບຸນໃຫ້ ມອບໃຫ້ທາງນ້ອງມອມ 150 ດອນລາ ກໍເປັນເງິນກີບເຮົາກໍຕົກຢູ່ 3 ລ້ານກັບ 120,000 ກີບ ແຕ່ວ່າເພິ່ນຫັກຄ່າທຳນຽມໄປ 20,000 ກີບ ຍັງເຫຼືອຢູ່ 3 ລ້ານກັບ 100,000 ກີບ ເພາະວ່າເພິ່ນຝາກເງິນມາແລ້ວ ເພິ່ນໃຫ້ລຸງເອົາໄປຊື້ເຂົ້າເມືອໃຫ້ສາວກອງມີ ໃຫ້ລູກຫຼານ ບໍ່ແມ່ນໃຫ້ສາວກອງມີດອກ ຄືເພິ່ນຊື້ ໃຫ້ຊື້ເຂົ້ານະ ມາໄວ້ເຮືອນສາວກອງມີ ເວລາທີມງານມາແລ້ວພໍໄດ້ກິນຢູ່ຫັ້ນ. ເພາະວ່າເຮືອນເພິ່ນ ນ້ອງເພິ່ນກະບໍ່ໄດ້ມີເຂົ້າ ເຂົ້າມັນເບິດແລ້ວ ເຂົ້າກໍເລີຍຊື້ເຂົ້າມາກະສອບໜຶ່ງ ແຕ່ກະເພິ່ນໃຫ້ຊື້ນ້ຳເປັບຊົງເປັບຊີມາໃຫ້ທາງລູກໆຫຼານໆກິນນຳແດ່ ແຕ່ທີ່ເຫຼືອກໍເລີຍມອບໃຫ້ມອມວ່າຊັ້ນວ່າ. ເພິ່ນໜ້າຈະຄຸຍກັນຢູ່ລະມັ້ງບໍ່? ຄຸຍກັນຢູ່ບໍ່? ໄດ້ລົມກັນບໍ່? ລົມຢູ່. ໂດຍ ໂດຍ ໂດຍ. ຮູ້ຈັກກັບອ້າຍເພິ່ນແຕ່ເຫິງແລ້ວບໍ່ນາງ? ຫາກະໄດ້ຮູ້ຈັກສອງສາມມື້ຫຼັງໆກ່ອນ. ຫາແຕ່ຮູ້ຈັກ ເພິ່ງຮູ້ຈັກກັນ. ແມ່ນ. ໂດຍ ໂດຍ ໂດຍ. ເອົາ ອ້າຍກັບເພິ່ນເປັນຄົນລາວເຮົານີ້ແຫຼະພີ່ນ້ອງເອີຍ ແຕ່ເພິ່ນບໍ່ໄດ້ບອກຊື່ສຽງຮຽງນາມ ບໍ່ໄດ້ບອກບ້ານຢູ່ໃສເນາະ ເພິ່ນວ່າເພິ່ນບໍ່ປະສົງອອກນາມ ເວົ້າງ່າຍຊະ. ມີແຕ່ວ່າອ້າຍໃຫຍ່ໃຈດີຢູ່ທາງຕ່າງປະເທດ ເພິ່ນອາດຊິເຫັນຜູ້ສາວສ່ຳນ້ອຍດຸໝັ່ນຂະຫຍັນຂາຍບັກແຕງບໍ່ຈັກ ວ່າ ຍິ້ມ ຍິ້ມແລ້ວ. ໂດຍ ນີ້ແຫຼະເນາະ ອັນນີ້ກໍເປັນເງິນທາງອ້າຍໃຫຍ່ໃຈດີເພິ່ນ ລຸງນັບຮຽບຮ້ອຍແລ້ວເດີນາງເດີ. ໂດຍ. ທີ່ຈິງນີ້ມັນ 3 ລ້ານກັບ 120,000 ກີບ ເພາະວ່າ 100 ດອນລາຕອນນີ້ມັນໄດ້ຢູ່ 2 ລ້ານກັບ 80,000 ກີບ ພີ່ນ້ອງເອີຍ 100 ດອນຕອນນີ້ເນາະ. ເງິນກະຊ່ວງນີ້ກະບໍ່ຮູ້ວ່າ ໜ້າຈະລົງຫັ້ນແຫຼະ ຄັນມັນບໍ່ລົງມັນກໍຕ້ອງໄດ້ຫຼາຍກວ່ານີ້ ແຕ່ເກົ່າມັນ 100 ໜຶ່ງນີ້ມັນໄດ້ຢູ່ 2 ລ້ານກັບ 100,000 ບາງເທື່ອກໍ 2 ລ້ານກັບ 150,000 ແຕ່ດຽວນີ້ 2 ລ້ານກັບ 80,000 ກີບ ອັນນີ້ມັນ 150 ດອນກໍຕົກຢູ່ 3 ລ້ານກັບ 120,000 ກີບ ເພິ່ນຫັກຄ່າທຳນຽມໄປ 20,000 ກີບ ກໍເຫຼືອ 3 ລ້ານ 1 ແສນເນາະ. ໂດຍ ມີແຕ່ວ່າລຸງຊິມອບໃຫ້ເລີຍ ຢ້ານວ່າເສຍເວລາ ຢ້ານນ້ອງເພິ່ນອາດຊິໄປທາງອື່ນ ບໍ່ໄດ້ໄປໃສບໍ່? ບໍ່. ອາບນ້ຳອາບໃນແດ່ນ້ອງເນາະ. ແມ່ນ. ເຫື່ອແຕກເຫື່ອແຕນ ພີ່ນ້ອງເອີຍ ຂົນໝາກແຕງ ແຕ່ລະມື້ຂົນເຂົ້າຂົນອອກຊີ້ບໍ່ນາງ? ແມ່ນ. ໂດຍ ໂດຍ ເອົາ ຂອບໃຈເດີ. ໂດຍ. ຂອບໃຈຜູ້ໃຫຍ່ໃຈບຸນຫຼາຍໆເດີ. ໂດຍ. ຂໍໃຫ້ຢູ່ດີມີແຮງ ຂໍໃຫ້ມີໂຊກມີໄຊ ລ່ຳລວຍເງິນທອງ. ນ້ອງກໍເວົ້າຫຼາຍກໍບໍ່ເປັນເນາະ. ໂດຍ. ໄດ້ເວົ້າແຕ່ຊ່ຳນີ້ແຫຼະ ກໍຂອບໃຈອ້າຍຫຼາຍໆເນາະ. ໂດຍ ຂໍຢູ່ດີມີແຮງເນາະນາງເນາະ. ໂດຍ. ໂດຍ. ເອົາ ມີແຕ່ປະມານນີ້ເນາະ. ເອົາ ເປັນຫຍັງ ກໍມີແຕ່ວ່າອີ່ຫຼ້າໄປຂອບຄຸນຂອບຄຸນທາງ ເພິ່ນໂທມາຖາມວ່າໄດ້ຫຍັງ ກໍບອກວ່າໄດ້ແລ້ວ ກໍໂທໄປບອກເພິ່ນນຳເນາະ. ໂດຍ. ໂທໄປບອກອ້າຍລາວນຳວ່າໄດ້ແລ້ວ ເພິ່ນຈັ່ງບໍ່ຖ້າບໍ່ຄອງຊີ້ນະ. ມີແຕ່ວ່າທາງລຸງກໍຊິເດີນທາງກັບກ່ອນ ພີ່ນ້ອງເອີຍ ມັນຄ່ຳມັນມືດແລ້ວ ນ້ອງກໍຄ່ຳແລ້ວ. ເມືອລົດຫຍັງນີ້? ຍ່າງ. ເອົາ ເມືອພ້ອມກັນໄດ້ ໄປໄດ້ຊະເນາະ. ໂດຍ. ເມືອພ້ອມກັນເລີຍ ເພາະວ່າເຮືອນນ້ອງຢູ່ທາງຜ່ານ ລຸງຊິລົງເມືອນີ້ແຫຼະ ພີ່ນ້ອງເນາະ. ເອົາ ມີແຕ່ວ່າລຸງກໍຈັ່ງໃດກໍຕ້ອງກາບຂອບຄຸນຂອບຄຸນເດີ ທາງອ້າຍໃຫຍ່ໃຈດີທີ່ເພິ່ນໄວ້ວາງໃຈໃຫ້ລຸງມາເປັນສະພານບຸນໃຫ້ ແລ້ວກໍເຮັດກັບເຂົ້າກັບນ້ຳໃຫ້ນ້ອງໃຫ້ນຸ່ງກິນເນາະ. ຕັກມາໃຫ້ທີມງານກິນນຳແດ່ ກໍຂອບບຸນຂອບຄຸນຫຼາຍໆ ຂໍໃຫ້ອ້າຍຢູ່ດີມີແຮງ ຢ່າເຈັບຢ່າຈົນເດີອ້າຍເດີ ຂໍໃຫ້ລ່ຳໃຫ້ລວຍເດີເຈົ້າເດີ ສາທຸ. ເພິ່ນກະມີນ້ຳຈິດນ້ຳໃຈພີ່ນ້ອງເນາະ ເພິ່ນກະຢາກບິແບ່ງນ້ຳໃຈມາໃຫ້ທາງນ້ອງເພິ່ນ ພໍໄດ້ຊື້ຂອງຢູ່ຂອງກິນນັ້ນແຫຼະເນາະ. ໂດຍ ໂດຍ ມີແຕ່ວ່າຕາມນັ້ນເນາະ. ແມ່ນ ເມືອເລີຍແລ້ວຫວາ? ເມືອເລີຍ ເມືອເລີຍເນາະ. ໂດຍ ມືດແລ້ວເດ້ພີ່ນ້ອງເອີຍນະ ເນາະ ມັນບໍ່ຮອດເຮືອນ ໝ່ອງພັກໝ່ອງເຊົາຊິຍາກອີກແຫຼະ ນ້ຳມັນກໍຊິເບິດ ຂະແມບຂະແມບຢູ່ຫັ້ນນະ ຫາຍໃຈບໍ່ຕິດແລ້ວ. ເອົາ ໂອເຄລະ ເອົາ ສະບາຍດີປ້າລຸງແດ່ເດີ. ສະບາຍດີ. ໂດຍ ເອົາ ມາ ເອົາໄມລຸງມາ. ຄ່ຳມືດຕື່ນຕາພີ່ນ້ອງເອີຍເນາະ ມີແຕ່ວ່າລຸງກໍຊິຂໍໂຕເນາະ ມາ ຂໍໂຕຈົບຄລິບກ່ອນພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆພີ່ນ້ອງເນາະ ຢູ່ດີມີແຮງ ໄປແລ້ວພີ່ນ້ອງເນາະ ບາຍບາຍ ສະບາຍດີເດີ.